ເຊົ້ານີ້ເໝືອນເດີມເນາະ ເຊົ້ານີ້ເຮົາມາປຸງເຫັດຄືເກົ່າ ເຫັດເຟືອງເນາະ. ອຸປະກອນກໍມີເຊື້ອເຫັດ ແປ້ງເຂົ້າໜຽວ 100% ເນາະ ແລ້ວກໍຖົງຢາງເນາະ ຖົງຢາງຂະໜາດ 80 ຄູນ 60 ເນາະ ອັນນັ້ນ80 ຄູນ 40 ຖືວ່າມື້ນີ້ເຮົາຈະມາປູກເຫັດເຟືອງໂດຍການໃສ່ຖົງຢາງເນາະ. ແລ້ວກໍມີເຟືອງເນາະ ເຟືອງທີ່ງົວຢຽບນີ້ແຫຼະເນາະ ເຟືອງທີ່ງົວຢຽບຂີ້ຍ່ຽວໃສ່ນີ້ແຫຼະເນາະ. ມັນຖືວ່າມັນຈະອ່ອນແລ້ວເນາະ ຜ່ານການຢຽບຢາມການໝັກຂອງສັດແລ້ວເນາະ. ຕົວນີ້ເປັນທີ່ເຮົາເຮັດສຳເລັດແລ້ວ ອັນນີ້ເນາະ ເຮົາເຮັດສຳເລັດໄປແລ້ວນີ້ເນາະ. ບັດນີ້ເຮົາມາເບິ່ງຂັ້ນຕອນການເຮົາເຮັດເລີຍເນາະ. ຂັ້ນຕອນທີ່ເຮົາເຮັດເນາະ ກໍຄືກຽມຖົງຢາງເນາະ ກຽມຖົງຢາງແບບນີ້ແລ້ວເຮົາກໍກຽມເຟືອງ ເຮົາເຄ່ຍອອກມາຈາກງົວຢຽບນີ້ເນາະ ເຟືອງນີ້ເນາະ. ຫຼັງຈາກເຮົານຳເຟືອງເນາະ ນຳເຟືອງມາໃສ່ຢູ່ຖົງຢາງແລ້ວເນາະ ພໍປະມານເນາະ ວ່າອັດເຟືອງນຳໃສ່ເຂົ້າໃນຖົງຢາງ ແລ້ວກໍອັດໃຫ້ພໍມັນແໜ້ນພໍປະມານເນາະ ແໜ້ນປະມານ. ຫຼັງຈາກນັ້ນເຮົາກໍໃສ່ອາຫານເສີມເນາະ ຄືແປ້ງເຂົ້າໜຽວນີ້ເນາະ ໃສ່ອາຫານເສີມຂອງມັນ ແປ້ງເຂົ້າໜຽວເນາະ. ຫຼັງຈາກໃສ່ແປ້ງເຂົ້າໜຽວແລ້ວ ເຮົາກໍນຳຫົວເຊື້ອເນາະ ນຳຫົວເຊື້ອເປັນກ້ອນໆ ຊິມາບິດເນາະ ໃນການບິດໃຫ້ມັນໝຸ່ນເປັນກ້ອນນ້ອຍໆເນາະ ແລ້ວກໍໂຮຍໃສ່ເນາະ. ຖືວ່າເຮົາກໍໃສ່ຕາມແຄມແຫຼະເນາະ ບໍ່ແມ່ນເອົາໄປໃສ່ເຄິ່ງກາງເນາະ ຖືວ່າມາໃສ່ຕາມແຄມນີ້ເນາະ. ຫຼັງໃສ່ສຳເລັດແລ້ວເນາະ ມັນກໍເປັນຮູບຮ່າງເປັນແບບນີ້ເນາະ. ສ່ວນນີ້ເຊື້ອເຫັດມັນຈະຢູ່ທາງແຄມນີ້ເນາະ ຢູ່ທາງແຄມນີ້ເນາະ. ພາຍຫຼັງເຮົາໃສ່ເຊື້ອເຫັດອັນນີ້ແລ້ວ ເຮົາກໍນຳເອົາເຟືອງມາໃສ່ອີກເນາະ ເປັນຊັ້ນທີສອງ ເຂົາເອີ້ນວ່າຊັ້ນທີສອງເນາະ. ນຳກຳເອົາເຟືອງນີ້ເນາະ ມາວາງໃສ່ເນາະ ວາງໃສ່ຫຼາຍໆໂລດເນາະ. ວາງໃສ່ຫຼາຍໆແລ້ວເຮົາກໍຈຶ່ງອັດໃຫ້ມັນແໜ້ນເນາະ ໂດຍການເອົາມືກົດເນາະ ເອົາມືກົດແນວນີ້ເນາະ ໃຫ້ມັນແໜ້ນເນາະ ແໜ້ນພໍປະມານເນາະ. ແລ້ວກໍເຮັດເປັນຊັ້ນໆຂຶ້ນໄປເນາະ ຖືວ່າເຮັດເປັນຊັ້ນໆຂຶ້ນໄປ. ຖົງຢາງໜຶ່ງເຮົາຈະເຮັດໄດ້ຢູ່ປະມານສາມຊັ້ນເນາະ ສາມຊັ້ນເນາະ. ຄວາມສູງກໍປະມານ60 ເຊັນເນາະ 60 ເຊັນພໍປະມານ ຄວາມສູງຂອງຖົງຢາງ ເຮົາເຮັດສາມຊັ້ນເນາະ. ພາຍຫຼັງເຮົາເຮັດເປັນຊັ້ນເປັນຊັ້ນຂຶ້ນມາໄດ້ສາມຊັ້ນແລ້ວເນາະ ຫຼັງຈາກນັ້ນເຮົາກໍມາມັດປາກຖົງເນາະ. ໂດຍການມັດປາກຖົງ ເຮົາຈະມັດຢູ່ສອງຫູເນາະ ມັດເປັນຫູເນາະ ຫູເນາະ ກໍຈະສະດວກເນາະ. ຖືວ່າເປັນຮູບຮ່າງແບບນີ້ເນາະ ຖືວ່າເປັນອັນສຳເລັດ. ເຮົາກໍໄປຕັ້ງໄວ້ຢູ່ໃນເຮືອນເກັບຂອງເຮົາເນາະ ຖືວ່າສຳເລັດ.